ເຈົ້າໜ້າທີ່ແຫຼະມາ. ດຽວນີ້ຫວາ? ແມ່ນ. 15 15 ເຂົ້າ 16. ໂອເຄ ຊິໃສ່ 16 ເລີຍ. ຫາຜູ້ແກ້ອິນເຕີເນັດໄດ້ນີ້ ເມື່ອຍ ຂ້ອຍມາບໍ່ໄດ້ ຂ້ອຍກໍມາບຸນແຕ່ກັບອິນເຕີເນັດນີ້. ໂອ້ ແມ່ນບໍ່? ຫາກໍໄດ້ແມ່ນບໍ່? ວິດີໂອອັນນັ້ນໃຫ້ກັນພຸ້ນ. ບໍ່ ບໍ່ ເພິ່ນແກ້ມາແຕ່ສູນພຸ້ນຈັ່ງໄດ້ ທີມວິວເວີມາເຮັດໃຫ້. ແຕ່ ໂອ້ ຂ້ອຍມາບັດນີ້ຈັກ ມາເດືອນນີ້ບໍ່ໄດ້ກໍຈັກໄຟຟ້າ ຈັກອິນເຕີເນັດ ຍາກ. ໂອເຄ ໂອເຄ ເອົາ ຂອບໃຈ ຂອບໃຈ. ສະບາຍດີ ສະບາຍດີ. ໂອ້ ທັກທາຍສະບາຍດີເນາະ. ໄດ້ແລ້ວບໍ່ເນາະ? ສຽງໄດ້ແລ້ວບໍ່? ຂໍໂທດຂໍອະໄພຫຼາຍນຳເນາະ ມັນມີບັນຫາຢູ່ຄືເກົ່າເນາະ ຢູ່ສະໜາມຫຼັກກິລາ ຫຼັກ 16 ເນາະ. ມີບັນຫາເລື່ອງໄຟຟ້າກັບອິນເຕີເນັດ ເພາະວ່າຢູ່ສະໜາມຫຼັກ 16 ນີ້ບໍ່ຄືບ່ອນອື່ນ ຫຼັກ 16 ນອກນີ້ ບໍ່ມີບ່ອນຖ່າຍທອດສົດສະເພາະຫັ້ນນະ. ສຽງໄດ້ບໍ່ເນາະ? ບໍ່ມີສຽງໄດ້ບໍ່? ພວກເຮົາມາກຽມຖ້າເປັນເກືອບ 2 ຊົ່ວໂມງ ຕ້ອງໄດ້ແລ່ນໄຟໃໝ່ ເນື່ອງຈາກວ່າເບື້ອງທີ່ເຮົາຖ່າຍທອດສົດນີ້ ເພິ່ນຕ້ອງໄດ້ແລ່ນໄຟໃໝ່ແດ່ ດຶງໄຟມາແດ່ ສອງມາແລ້ວເລື່ອງອິນເຕີເນັດແດ່. ແຕ່ວ່າຕອນນີ້ກັບເຂົ້າມາແລ້ວເນາະ ລອງເທສສຽງເບິ່ງ ພາບສຽງເປັນຈັ່ງໃດ ໂອເຄບໍ່ເນາະ? ມື້ນີ້ຈັດໄປສາມກ້ອງ ມື້ນີ້ຈັດໄປສາມກ້ອງ ຖືວ່າຈັດໃຫຍ່ຂຶ້ນເນາະ. ເອົາ ທັກທາຍສະບາຍດີກັນເຂົ້າມາເນາະ FC ທັງແຂວງວຽງຈັນ ແລະກະແຂວງສາລະວັນ ທີ່ເຂົ້າມາຊົມບັນຍາກາດໃນການຖ່າຍທອດສົດກັນທາງລາຊາສະປອດມີເດຍ. ມື້ນີ້ຖືວ່າເປັນຄູ່ສັກສີເນາະ ລະຫວ່າງທາງແຂວງວຽງຈັນ ແລະກະແຂວງສາລະວັນ. ສັກສີໝາຍຄວາມວ່າຕ່າງທີມຕ່າງກະຕົກຮອບເນາະ ຕົກຮອບ ແຕ່ວ່າເປັນສຶກແຫ່ງສັກສີ ເນື່ອງຈາກວ່າຕ້ອງການຄະແນນ ຕ້ອງການໄຊຊະນະ ເພື່ອເປັນຂອງຂວັນໃຫ້ພີ່ນ້ອງຊາວແຂວງຂອງຕົນເອງ. ສະນັ້ນແລ້ວ ເກມນີ້ກະແນ່ນອນວ່າບໍ່ມີການຜ່ອນ ບໍ່ມີການຜ່ອນຜັນກັນແນ່ນອນເນາະ. ມາເບິ່ງວ່າແຂວງໃດຈະສາມາດເກັບສາມແຕ້ມໄດ້. ສຳລັບມື້ນີ້ສາລະວັນລົງແຂ່ງຢູ່ສອງສະໜາມເນາະ ຄືທັງທີມຊາຍ ແລະກະທີມຍິງ. ທີມຍິງແຂ່ງຢູ່ສະໜາມກິລາຫຼັກ 5 ກອງທັບ ບໍ່ມີຄົນຖ່າຍທອດສົດເນາະ ບໍ່ມີຄົນຖ່າຍທອດສົດ. ມື້ນີ້ທາງລາຊາສະປອດມີເດຍພວກເຮົາມາທຳການຖ່າຍທອດສົດຢູ່ທີ່ສະໜາມກິລາຫຼັກ 5 ໂອ້ ກິລາຫຼັກ 16 ເນາະ ເດີ່ນນອກ. ສຳລັບຄູ່ສາລະວັນຂອງເຮົານີ້ກະຍອມຮັບວ່ານັກກິລານີ້ກະ ໂອ້ ບາດເຈັບຫຼາຍເນາະ. ທີ່ຈິງແລ້ວມີບັນຫາຕັ້ງແຕ່ເກມທີສອງ ທີສາມ ແຕ່ຊ່ວງເຈີກັບນ້ຳທາ ສາລະວັນກະເລີ່ມຄົນບໍ່ຄົບແລ້ວເນາະ ຕອນເຈີນ້ຳທາ ເພາະວ່ານັດທີໜຶ່ງເຈີຊຽງຂວາງກະມີບາດເຈັບສອງຄົນ. ນັດເຈີກັບທາງຄຳມ່ວນກະບາດເຈັບເພີ່ມໄປອີກເນາະ ບາດເຈັບເພີ່ມອີກ ເປັນຕົວຫຼັກຫຼາຍຄົນເນາະທີ່ບາດເຈັບ. ມື້ນີ້ພວກເຮົາເຫັນລົງສະໜາມນີ້ກະຖືວ່າບໍ່ເຫັນຫຼາຍຄົນເນາະ ດາໂມກະບໍ່ເຫັນ ຊິໂຫຍກໍບໍ່ເຫັນເນາະ ກໍຖືວ່າຕົວຫຼັກຫຼາຍຄົນ ຕົວຫຼັກຫຼາຍຄົນກໍບໍ່ເຫັນ ແຕ່ວ່າແນ່ນອນເນາະວ່ານັກກິລາທັງສອງທີມນີ້ພະຍາຍາມສູ້ເຕັມທີ່ເພື່ອສັກສີ ເພື່ອແຟນບ້ານ ຕ້ອງໄດ້ສົ່ງ ເອີ້ນວ່າຂໍກຳລັງໃຈ ຂໍແຟນບ້ານຈາກ FC ຢູ່ທາງບ້ານເນາະ. ສຳລັບແຂ່ງຢູ່ສະໜາມກິລາຫ້ວຍຫົງ ມີຢູ່ສອງສະໜາມເນາະ ເດີ່ນ 1 ກັບເດີ່ນ 2 ເປັນທີມຄຳມ່ວນກັບຊຽງຂວາງ. ໂອ້ ຄູ່ນັ້ນກໍຈະເປັນຄູ່ໃຫຍ່ເນາະ ຄູ່ໃຫຍ່ ເພາະວ່າຊຽງຂວາງນີ້ກໍຍັງລຸ້ນເຂົ້າຮອບໄດ້ຢູ່. ຕອນນີ້ສາລະວັນເຮົານີ້ກໍຖືວ່າກຳລັງແຂ່ງກັບທາງແຂວງວຽງຈັນ. ເອົາ ດຽວກັບເຂົ້າມາສູ່ບັນຍາກາດໃນການແຂ່ງຂັນກັນເລີຍເນາະ. ສາລະວັນເປີດເຂົ້າມາ ສາລະວັນສັດໄກ ໂອ້ໂຫ ບາງຈັງຫວະນີ້ບໍ່ຊື່ປະຕູ. ເອົາ ສະບາຍດີເນາະ ທັກທາຍສະບາຍດີ FC ທັງແຂວງວຽງຈັນ ແລະກໍແຂວງສາລະວັນ. ຂໍຄົນລະໄລ ຄົນລະແຊ ເປັນກຳລັງໃຈໃຫ້ທາງໂຄສົກຢູ່ທາງສະໜາມ ຢູ່ນະຄອນຫຼວງວຽງຈັນ. ສຳລັບການຖ່າຍທອດສົດຂອງພວກເຮົາ ແນ່ນອນເນາະ ຕ້ອງຂອບອົກຂອບໃຈທາງບໍລິສັດຫ້າງຮ້ານທີ່ໃຫ້ການຊຸກຍູ້ອຸປະຖຳຄ້ຳຊູ. ເຈົ້າພາບໃຫຍ່ຂອງງານກໍເປັນທາງຜະລິດຕະພັນຂອງບໍລິສັດເບຍລາວ ບໍ່ວ່າຈະເປັນຫົວເສືອ ສະຕິງ ດີໄວ ເປັບຊີ ແລະກະທາງອິນເຕີເນັດຈາກລາວໂທລະຄົມ. ກໍຖືວ່າຕ້ອງຂອບອົກຂອບໃຈຫຼາຍໆເນາະ ແລະກະອີກອັນໜຶ່ງກໍຕ້ອງຂໍຂອບໃຈ. ເອົາ ມາເບິ່ງກັນຈັງຫວະນີ້ ສົກຍໍລົງມາ ສາລະວັນຍັງໄດ້ສວນກັບຈັງຫວະນີ້ ໂອ້ໂຫ ຕິດບລັອກ. ສາລະວັນພະຍາຍາມຈີ້ເອົາໃຫ້ໄດ້ໄວທີ່ສຸດ. ຍັງໄດ້ບານ ສາລະວັນໂຍນເຂົ້າໄປ ໂອ້ໂຫ ອອກມາສົກຈັງຫວະນີ້ ບໍ່ມີຜູ້ດີຂອງທາງສາລະວັນ. ແຫ່ງວຽງຈັນຕີຍາວຂຶ້ນມາ ສາລະວັນຍັງເກັບໄດ້ຢູ່ ທາງແຖວສອງ ຊິງເຂົ້າມາ ສີ ເດວະນົກ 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 ຫຼອກຫຼອກ ເດວະນົກ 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 ຫຼຸດເຂົ້າໄປ ໂອ້ ຖືກສະກັດ. ວຽງຈັນຈະໂຕ້ກັບຂຶ້ນມາທາງປີກຊ້າຍ ວຽງຈັນ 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 ໂອ້ໂຫ ໄປໄດ້ຫຼືບໍ່ ມີຕົວເຕີມສອງສາມຄົນ ໄປບໍ່ໄດ້ ຈັງຫວະນີ້ຕ້ອງປ່ຽນແກນ ໂອ້ໂຫ ປ່ຽນພາດ ສາລະວັນໄດ້ບານ ຍັງໄດ້ບານທີ່ໂດ ທະນາກອນ ທະນາກອນແທງຍາວໃຫ້ກັບເດວະນົກ ລຸກເຂົ້າໄປໃນກອບເຂດໂທດ ເດວະນົກ ຈັງຫວະນີ້ ໂອ້ ບໍ່ໜ້າເຊື່ອ ໂອ້ ເດວະນົກ ຍັງເປັນປະຕູບໍ່ໄດ້ເນາະ ເດວະນົກຍັງບໍ່ທັນສາມາດຍິງປະຕູໃຫ້ກັບເຈົ້າໂຕໃນລາຍການກິລາແຫ່ງຊາດຄັ້ງທີ 25 ໄດ້ເທື່ອເນາະ. ໄປງາມເລີຍເນາະ ການຈ່າຍບານຂອງທາງທະນາກອນ ແລະກະທາງເດວະນົກ ກໍຖືວ່າຍິງງາມ ກະຈະໄປທີ່ແຖວສອງ ແຕ່ວ່າຫຼຸດກອບອອກໄປເທົ່ານັ້ນ ບານມັນໃສ່ໂປ້ເນາະ ຖ້າວ່າໃສ່ກ້ອຍຈະໂອເຄເລີຍ ບານໃສ່ໂປ້ອອກໄປ. ເອົາ ສຳລັບຜູ້ຊົມຕ້ອງການຕິດຕາມຂ່າວກິລາຢູ່ທາງນະຄອນຫຼວງວຽງຈັນເກມ 2025 ຢ່າລືມເນາະ ເຂົ້າມາກົດໄລກົດຕິດຕາມລາຊາສະປອດມີເດຍ ພວກເຮົາຈະຕິດຕາມຂອບສະໜາມແຕ່ມື້ວັນທີ 8 ພຸ້ນເນາະ ມາຈົນຮອດມື້ວັນທີ 25 26 ຮອດມື້ປິດງານກັນເລີຍເນາະ ພວກເຮົາຈະຕິດຂອບສະໜາມຢູ່ທີ່ນະຄອນຫຼວງວຽງຈັນ. ຖືວ່າອາດຈະເປັນຊ່ອງດຽວເນາະ ຈາກຕ່າງແຂວງທີ່ມາປະຈຳການຢູ່ນີ້ຈົນຈົບ. ເອົາບໍ່ໄດ້ ແຂວງວຽງຈັນຈະຂໍຄືນສິດອອກໄປທາງເບື້ອງຂວາ ແຂວງວຽງຈັນຫຼຸດເຂົ້າໃນຂອບເຂດໂທດເຕັມຂໍ້ ຈັງຫວະນີ້ ໂອ້ ຫຼຸດອອກໄປ. ຖືວ່າການໂຕ້ກັບຂອງທາງແຂວງວຽງຈັນນີ້ອັນຕະລາຍຄືກັນເນາະ ການໂຕ້ກັບຂອງທາງແຂວງວຽງຈັນ. ມາດຸນກັນຕໍ່ທີ່ບານເຕະມຸມຂອງທາງແຂວງວຽງຈັນ. ທາງແຂວງວຽງຈັນຈະເປີດມຸມມາ ຈັງຫວະນີ້ໂຍນຂຶ້ນມາໄດ້ມົງ ໂອ້ໂຫ ໜ້າເສຍດາຍເນາະ ຖືວ່າເປັນຈັງຫວະງາມແລ້ວໃນການຫົວໂຂກໃສ່ ຍັດໃສ່ເຕັມໆເລີຍເນາະ ແຕ່ວ່າບໍ່ຖືກກອບປະຕູ. ເອົາ ບານຍັງຢູ່ທີ່ສາລະວັນ. ທະນາກອນ ທະນາກອນໄດ້ບານປ່ຽນແກນຂຶ້ນມາໃຫ້ທາງປີກຂວາ ຈັງຫວະນີ້ ລາວມາໄດ້ເຈັດ ມາໄດ້ເຈັດ ຫຼອກຫຼໍ່ຊິງເຂົ້າມາຕາມສູດຫຼັກການ ໜຶ່ງ ສອງ ໂອ້ໂຫ ມີທຸງຂຶ້ນກ່ອນ. ໜ້າເສຍດາຍເນາະ ຈັງຫວະນີ້ມີທຸງຂຶ້ນກ່ອນ. ຖືວ່າໄດ້ບີບ ໄດ້ຈີ້ ໄດ້ບີບເຂົ້າມາ ແຕ່ກໍຍັງເຮັດຫຍັງບໍ່ໄດ້ສຳລັບສາລະວັນ. ຕອນນີ້ເວລາກໍໄປກວ່າ 25 ນາທີໄປແລ້ວ. ສຳລັບເວລາອາດຈະບໍ່ຕົງເປະເນາະໜ້ອຍໜຶ່ງ ເພາະວ່າເນື່ອງຈາກວ່າຕອນທີ່ເພິ່ນເຄຍບານ ທາງພວກເຮົາຍັງບໍ່ທັນໄດ້ກົດຖ່າຍ. ແຕ່ວ່າກໍຄາດເຄື່ອນບໍ່ເຖິງ 1 ນາທີເນາະ. ສະນັ້ນກໍເປັນເວລາທີ່ພວກເຮົາຕັ້ງຂຶ້ນມາ. ເອົາ ບານໂຍນຂຶ້ນມາ ວຽງຈັນນີ້ການໂຕ້ກັບນີ້ກໍອັນຕະລາຍຄືກັນເນາະ. ທາງປີກຂວາ ເສຍການຄອງບານໃຫ້ກັບທາງສາລະວັນ. ຂຶ້ນມາ ຂຶ້ນມາ ແທງຂຶ້ນມາ ວຽງຈັນຍາດບານໄດ້ຈັງຫວະນີ້. ວຽງຈັນປ່ຽນອອກມາທີ່ໝາຍເລກ 10 ທາງແຂວງວຽງຈັນ ແທງເຂົ້າໄປໃນໜ້າກອບເຂດໂທດຂອງສາລະວັນ ທາງໝາຍເລກ 30 30 30 ໂອ້ໂຫ ໜ້າຈະເລືອກຍິງເອງ ມາທີ່ 14 ເຕັມຂໍ້. ໂອ້ ຂ້າມຄານໄປ ໜ້າເສຍດາຍເນາະ ທາງໝາຍເລກ 14 ຄົງສະຫວັນ ອິນທະວົງ. ທີ່ຈິງແລ້ວທາງແກ້ວມະນີ ສີດາວົງນີ້ ເພາະວ່າຢູ່ຕາມລວງດຽວກັບທາງໂຄສົກຢູ່ເລີຍເນາະ ມີຊ່ອງເນາະ ສາມາດຍິງໄດ້ຄືກັນ ມີຊ່ອງຄືກັນ ແຕ່ວ່າແນມເຫັນທາງຜູ້ຫຼິ້ນໝາຍເລກ 14 ຄົງສະຫວັນ ງາມກວ່າ ກໍ ໂອ້ຍ ໂຍນໄປໃຫ້. ມື້ນີ້ພວກເຮົາໃຊ້ສາມກ້ອງເນາະ ໃນການຖ່າຍທອດສົດ ແຕ່ວ່າມຸມກ້ອງອາດຈະບໍ່ດີພໍ ເພາະວ່າຢູ່ສະໜາມກິລາຫຼັກ 16 ນອກນີ້ ອັນນັ້ນຫຼາຍເນາະ ແຄບຫຼາຍ. ໂອ້ ອັນນັ້ນນະ ອັດສະຈັນຕ່ຳ ບໍ່ໄດ້ມຸມສູງ. ບານຍັງຢູ່ທີ່ໝາຍເລກ 11 ພິດສະຫວາດ. ສຳລັບຜູ້ເຂົ້າມາ ຢ່າລືມເນາະ ຄົນລະໄລ ຄົນລະແຊ ຕິດຕາມໄວ້ເນາະ ລາຊາສະປອດມີເດຍ ພວກເຮົາຈະຢູ່ທີ່ນີ້ຈົນຈົບລາຍການ ມື້ວັນທີ 25 26 ພຸ້ນນະ ຈຶ່ງໄດ້ກັບບ້ານ. ຫອບເຄື່ອງຫອບຂອງມາຢູ່ບໍ່ນອນ. ເອົາ ສາລະວັນໄດ້ຫຼຸດເຂົ້າໄປໃນກອບເຂດໂທດ ຈັງຫວະນີ້ ໂອ້ ເລິກເກີນໄປ. ໜ້າເສຍດາຍເນາະ ເລິກເກີນໄປ ເຂົ້າມືຂອງທາງໂດຣາ ເພັງວິໄລ. ວຽງຈັນຈະໂຕ້ກັບມາທີ່ແກ້ວມະນີ. ແກ້ວມະນີເສຍເປັນບານໂຍນໃຫ້ກັບທາງສາລະວັນ ໂຕອະ. ເອົາບານໂຍນໄວ້ໃຫ້ກັບທາງກິລາ ກິລາ ເອົາກັບມາທີ່ໂຕອະອີກເທື່ອໜຶ່ງ ເຂົ້າໄປ ກິລາ ກິລາ ກິລາແທງສອດໃຫ້ກັບທາງທະນາກອນ ຂຶ້ນທາງປີກຂວາ ທະນາກອນຕົບເຂົ້າໄປ. ໂອ້ ນາ ທະນາກອນຕົບອອກໄປ ຫຼຸດຫຼັງອອກໄປເລີຍຈັງຫວະນີ້. ຕ້ອງຍົກມືຂໍໂທດໝູ່ເນາະ ທາງທະນາກອນ. ສາລະວັນບຸກຕໍ່ເນື່ອງ ແຕ່ວ່າຍັງເຮັດຫຍັງບໍ່ໄດ້ ເຈາະຫຍັງບໍ່ໄດ້. ໝາຍເລກ 7 ພອນປະເສີດ. ພອນປະເສີດປ່ຽນມາທາງຕາວັນ. ຕາວັນເຮັດບານຫຼຸດອອກ ສາລະວັນຈະດິນບານ ຈະດິນບານໄວ ດິນບໍ່ໄດ້ ບໍ່ມີຕົວເຕີມ. ສຳລັບການຖ່າຍທອດສົດຂອງພວກເຮົາ ຕ້ອງຂໍຂອບໃຈສະປອນເຊີທີ່ໃຫ້ການສະໜັບສະໜູນລາຊາສະປອດມີເດຍ ໂດຍສະເພາະຜູ້ສະໜັບສະໜູນຫຼັກກໍຈະເປັນທາງບໍລິສັດພູມິນກໍ່ສ້າງຂົວທາງຈຳກັດຜູ້ດຽວ ແລະກະທາງຮ້ານກາເຟແຊບ NB Coffee ຢູ່ທີ່ບ້ານຄັນທະລາດ ເມືອງ ແລະ ແຂວງສາລະວັນ. ຂໍຂອບໃຈທາງຮ້ານປ້າຍສອນມີເດຍ. ໂອ້ໂຫ ແທງສອດຈັງຫວະ ໂອ້ໂຫ ໂອ້ໂຫ ເລິກເກີນໄປ. ຂໍຂອບໃຈທາງຮ້ານປ້າຍສອນມີເດຍ ບໍລິການປ້າຍຄົບວົງຈອນ ປ້າຍໄຟ ປ້າຍໄວນິວ ໜັງສືໂນນ ຕ້ອງການເຮັດປ້າຍປຶກສາເພິ່ນເນາະ ຖືວ່າມີບໍລິການງານປ້າຍຄົບວົງຈອນ. ຂໍຂອບໃຈສະຫະກອນສິນເຊື່ອທີ່ເງິນຝາກປະຢັດວັນໃໝ່ ຫຼືວ່າ ສສງ ວັນໃໝ່. ແລ້ວກໍຂອບໃຈທາງ SP ປ້າຍໂຄສະນາຄົບວົງຈອນ. SP ປ້າຍແມ່ນຕັ້ງຢູ່ບ້ານຫຼັກ 7 ນະຄອນປາກເຊ ແຂວງຈຳປາສັກ ມີບໍລິການປ້າຍຄົບວົງຈອນ. ນອກຈາກນີ້ກໍຈະມີທາງບໍລິສັດໂຕຈະເລີນການຄ້າ ເດີ່ນເຕະບານໂພນໄພ ເດີ່ນເຕະບານໂພນໄພ ຢູ່ບ້ານໂພນໄພ ເມືອງ ແລະ ແຂວງສາລະວັນເນາະ. ແລ້ວກໍຂອບໃຈທາງບໍລິສັດ AB ທະວີຊັບ ບໍລິການຈັດຫາງານຈຳກັດ. ຢາກໄປເຮັດວຽກຢູ່ຕ່າງປະເທດ ກໍຖືວ່າຕິດຕໍ່ຫາເພິ່ນເນາະ AB ທະວີຊັບ ສາລະວັນ. ແລ້ວກໍຍັງມີທາງບໍລິສັດສາຍພູຫຼວງກໍ່ສ້າງຂົວທາງຈຳກັດ ແລ້ວກໍລາຊາສະປອດ. ລາຊາສະປອດເປັນໂຮງງານຜະລິດເສື້ອກິລາພິມລາຍ ແລ້ວກໍມີຮ້ານລາຊາສະປອດທີ່ຂາຍເຄື່ອງກິລາ ອຸປະກອນກິລາຄົບວົງຈອນ. ດຽວກັບເຂົ້າມາສູ່ບັນຍາກາດໃນການແຂ່ງຂັນກັນຕໍ່. FC ເພິ່ນວ່າມີບັນຍາກາດ ໂອ້ ມີໂອກາດ ແຕ່ວ່າຍັງເຮັດບໍ່ໄດ້ເນາະ ທາງສາລະວັນຂອງພວກເຮົາ. ເອົາສະ ຄຳ ແຂວງວຽງຈັນ ແຂວງວຽງຈັນໄດ້ຫຼຸດເຂົ້າໄປ. ໂອ້ໂຫ ຈັງຫວະນີ້ສວຍງາມ ໄປໄດ້ຫຼືບໍ່? ຈະໄປເລັກ 30 ໂອ້ໂຫ ທາງອາດິດາສ ສຸວັນນີ ອາດິດາສ ສຸວັນສີ ຈັງຫວະສຸດທ້າຍ ເອົາກັບໄປທີ່ວິລະເດດອີກເທື່ອໜຶ່ງ. ໜ້າເສຍດາຍເນາະ ທາງອາດີດາສໄດ້ບຸກຂຶ້ນໄປຈັງຫວະນີ້ງາມໆແລ້ວ. ສາລະວັນ ບານ ສອນເພັດ ມາທີ່ສີໂຫຍ ສີໂຫຍໂຍນຈອດ ສີໂຫຍຈະໃຫ້ທາງກິລາເນາະ ແຕ່ວ່າທາງແຂວງວຽງຈັນສາມາດເກັບບານຢູ່ທາງແດນຫຼັງໄດ້. ແຂວງວຽງຈັນແໜມໂຍນຍາວຂຶ້ນໄປທີ່ແກ້ວມະນີ ແກ້ວມະນີມີຕົວເຕີມສາມຄົນ ຈັງຫວະນີ້ໃຫ້ຫັກຊ້າຍໃຫ້ກັບທາງຕາວັນ ສີຫະລາດ ຕາວັນ ສີຫະລາດໄປໄດ້ຫຼືບໍ່ ແທງຂຶ້ນມາ ຕາວັນ ສີຫະລາດໃຫ້ກັບທາງຄົງສະຫວັນ ຄົງສະຫວັນ ຄົງສະຫວັນຖືກຈີ້ເນາະ ຄົງສະຫວັນໄປບໍ່ໄດ້ຈັງຫວະນີ້. ຄົງສະຫວັນຕ້ອງກັບມາຕັ້ງຫຼັກໃໝ່ ຍັງໄປບໍ່ໄດ້. ສົ່ງກັບຄືນມາທາງແດນຫຼັງ ສຸກສະຫວັດ ຫຼວງລາດ ສົມສະອາດ ສົມສະຫວັດ ໄປບໍ່ໄດ້ ພອນປະເສີດ ກັບມາສຸກສະຫວັນ ໂອ້ ຖືວ່າຍັງຄອງບານທາງແດນຫຼັງ ຍັງຂຶ້ນໄປບໍ່ໄດ້. ມາທີ່ໝາຍເລກ 4 ຫຼອກລໍ້ ຈັງຫວະນີ້ແທງຂຶ້ນ ໂອ້ຍ ຍາວເກີນໄປ. ທະນາກອນ ທະນາກອນແນມເຫັນຈັງຫວະນີ້ ຍັງໄປບໍ່ໄດ້ ກັບຄືນໄປຕັ້ງຫຼັກໃໝ່ອີກ ໃຫ້ເບວ ສົມຍົງ ທະນາກອນ ຍັງຂຶ້ນບໍ່ໄດ້ຄືກັນເນາະ ພະຍາຍາມດີ້ນທາງແດນຫຼັງ ເພື່ອດຶງຜູ້ຫຼິ້ນຂອງທາງແຂວງວຽງຈັນຂຶ້ນມາ. ເອົາ ສະບາຍດີເນາະ FC ທາງແຂວງວຽງຈັນຂອງພວກເຮົາທີ່ກຳລັງຮັບຊົມຢູ່ທາງບ້ານ ແລະກະ FC ທາງແຂວງສາລະວັນ ຄົນລະໄລລະແຊ ເປັນກຳລັງໃຈໃຫ້ນັກກິລາທີ່ກຳລັງແຂ່ງຂັນກັນຢູ່ຕອນນີ້. ຫຼັງຈາກຈົບມື້ນີ້ ມື້ອື່ນພວກເຮົາກໍຈະໄປຖ່າຍທອດສົດອີກຄູ່ໃໝ່ເນາະ ແຕ່ວ່າເບິ່ງວ່າພວກເຮົາຈະໄປຄູ່ໃດ ດຽວພວກເຮົາຊິລອງໂຫວດໆກັນເບິ່ງເນາະວ່າ FC ທາງແຂວງໃດຫຼາຍ ໂຫວດກັນເຂົ້າມາ FC ໃດຕິດຕາມລາຊາສະປອດຫຼາຍກວ່າໝູ່ ພວກເຮົາກໍຈະໄປຖ່າຍໃຫ້ FC ຢູ່ທາງແຂວງນັ້ນເບິ່ງເນາະ ວ່າມື້ອື່ນນີ້ພວກເຮົາກໍຖືວ່າຄິວວ່າງ ເພາະວ່າສາລະວັນນີ້ ທີມຍິງນີ້ມື້ນີ້ກໍແຂ່ງພ້ອມກັບທີມຊາຍ ສະນັ້ນຄິວກໍຈະວ່າງມື້ອື່ນ. ມື້ອື່ນພວກເຮົາກໍຊິໄປເບິ່ງວ່າແຂວງໃດມີ FC ຫຼາຍ ກໍຊິໄດ້ໄປຖ່າຍໃຫ້ທາງ FC ທາງນັ້ນເບິ່ງເນາະ. ຖ້າໃຜຈື່ໃຜຈຳໄດ້ກໍທັກທາຍສະບາຍດີແດ່ເນາະ. ທາງໂຄສົກສຽງແຫບເຮົານີ້ນັ່ງເຝົ້າຢູ່ຂອບສະໜາມນີ້ຫຼາຍມື້ຫຼາຍວັນລະ. ຍັງຂຶ້ນບໍ່ໄດ້ ຕອນນີ້ຍັງດີ້ນເອົາຄວາມແນ່ນອນໃສ່ກັນກ່ອນເນາະ. ເອົາ ໂຍນກັບມາ ຕາວັນ ຍັງໄປບໍ່ໄດ້ ຄອງຢູ່ທາງແດນຫຼັງ ສຸກສະຫວັດ ໄປບໍ່ໄດ້ ກັບໄປກັບມາ ອ້າວ ບາດນີ້ບໍ່ຕ້ອງຂຶ້ນກັນແລ້ວມື້ນີ້. ແທງສະເໝີ ເພິ່ນວ່າສອງທີມນີ້ເອົາສະເໝີກັນ. ດິນຜ່ອນເນາະ ຜ່ອນກຳລັງໃສ່ກັນກ່ອນເນາະ ເພິ່ນວ່າບໍ່ຟ້າວບຸກຫຼາຍ. ມາເບິ່ງວ່າໃຜຊິແຮງດີກວ່າກັນ ເບິ່ງໃນເຄິ່ງເວລາທີສອງ. ບານຂອງທາງແຂວງວຽງຈັນ ເປີດບານບໍ່ດີຈັງຫວະນີ້ ຍັງເກັບບານໄດ້ຢູ່ທາງແດນກາງ. ກຳມະການໃຫ້ເປັນບານຟຣີຄິກຂອງທາງແຂວງວຽງຈັນ. ຖືວ່າທັງສອງທີມນີ້ ແຂວງວຽງຈັນກໍມີໂອກາດຫຼາຍເນາະ ໃນເຄິ່ງເວລາທຳອິດ. ເອົາ ແຂວງວຽງຈັນໄດ້ບຸກຂຶ້ນມາທາງປີກຊ້າຍ ຕໍ່ອອກໄປທາງໝາຍເລກ 10 ແກ້ວມະນີ ເສຍບານ ເປັນບານໂຍນຂອງທາງສາລະວັນ. ຖືວ່າເສຍບານງ່າຍເອງເນາະ ທາງແກ້ວມະນີ. ບານປ່ຽນໄປຫາທາງກັບຕັນທີມ. ສົມຍົງ. ເອົາ ເປັນບານຟຣີຄິກຂອງທາງແຂວງສາລະວັນ. ບານເຕະຍິງບໍ່ມີການໄລຟ໌ສົດເນາະ ບໍ່ມີການໄລຟ໌ສົດ ກໍບໍ່ຮູ້ວ່າມີທາງເພຈອື່ນໄດ້ໄປໄລຟ໌ບໍ່ ອັນນີ້ກໍຕ້ອງໄດ້ເບິ່ງເນາະ. ຕອນນີ້ປ່ຽນເອົາກຸເຊັນ ມະນີງານ ລົງໄປແທນແລ້ວ ຕອນນີ້ທາງແດນໜ້າຂອງເຮົາ ກຸເຊັນ ມະນີງານ ມື້ນີ້ຖືວ່າລົງໃນເປັນຕົວສຳຮອງເນາະ ມາເບິ່ງວ່າພະລະກຳລັງໃນມື້ນີ້ຈະຍັງດີຫຼືບໍ່ ໂຊຟອມດີຫຼືບໍ່. ເອົາ ສົມຍົງ ສົມຍົງຈີ່ເຂົ້າມາ ເດວະນົກ ເດວະນົກ ເດວະນົກຍັງຄອງບານໄວ້ໄດ້ ເດວະນົກແທງຂຶ້ນໄປ ຈະໃຫ້ທາງກຸເຊັນ ມະນີງານ ບໍ່ຜ່ານ. ອັນນີ້ເປັນບານໂຍນຂອງທາງສາລະວັນ. ກຸເຊັນ ກຸເຊັນ ສາມາດເອີ້ນເປັນບານເຕະມຸມໄດ້ຂອງທາງສາລະວັນ. ໂອ້ ສະບາຍດີ FC ຂອງທາງແຂວງສາລະວັນເຮົາເນາະ. ປັດຈຸບັນນີ້ເຂົ້າມາຊົມ ໄປເລາະອ່ານເບິ່ງຄອມເມັນນີ້ ຮູ້ສຶກວ່າມີແຕ່ແຂວງສາລະວັນເນາະ FC ເຂົ້າມາຊົມ. ເອົາ ຂອບໃຈເນາະ ແຟນບ້ານທາງສາລະວັນທີ່ໃຫ້ການຊຸກຍູ້ສົ່ງເສີມລາຊາສະປອດໂດຍດີຕະຫຼອດມາ. ເອົາ ໄດ້ໂຍນຂຶ້ນມາ ສາລະວັນເກັບໄດ້ແຕ່ສອງໝົດເລີຍ. ໂອ້ ຂ້າມຄານໄປ. ວ່າໃຫ້ການອຸປະຖຳຄ້ຳຊູ ບໍ່ວ່າຈະເປັນຮ້ານກິລາ ຫຼືວ່າຈະເປັນການຖ່າຍທອດສົດ ກໍຖືວ່າຕິດຕາມຜົນງານຂອງພວກເຮົາຕະຫຼອດ ກໍຕ້ອງຂໍຂອບໃຈ. ບໍ່ຮູ້ວ່າ FC ທາງແຂວງວຽງຈັນມີບໍ່ນໍ? ຄືວ່າມິດວ່າງຽບແຕ່ແຂວງວຽງຈັນນີ້ ຄືວ່າບໍ່ເຫັນຄອມເມັນໃຫ້ກຳລັງໃຈນັກກິລາເດ້. ເອົາ ກັບເຂົ້າມາທາງໝາຍເລກ 4 ຕາວັນ ຕາວັນ ຕາວັນໄປບໍ່ໄດ້ຈັ່ງນີ້ ຕາວັນ ຕາວັນ ຕາວັນເຈີ ປີບເຂົ້າມາ ເອົາ ຍັງໄດ້ບານ ເຂົ້າໄປທາງເລກ 10 ເລກ 10 ເສຍການຄອງບານ ສົມຍົງ ສົມຍົງໄດ້ບານ ແທງຂຶ້ນໃຫ້ທີ່ເດວະນົກ ເດວະນົກຊິງໄວ້ໃຫ້ທາງກິລາ. ໂອ້ ກິລາເອົາບໍ່ຢູ່ເນາະ ບານຫຼຸດອອກ. ຖືວ່າບານບໍ່ລຽບເນາະ ເອົາລົງຍາກຈັ່ງຫວະນີ້. ເປັນບານໂຍນຂອງທາງແຂວງວຽງຈັນ. ເອົາກັບຄືນມາຕັ້ງຫຼັກ ປ່ຽນໄປຫາທາງໂດລາ. ຖ້າວ່າສາມາດເກັບ 3 ແຕ້ມໄດ້ໃນມື້ນີ້ ກໍຈະເປັນ 6 ຄະແນນເນາະ ໃນການນີ້ກໍຖືວ່າເປັນຜົນງານທີ່ດີສົມຄວນຂອງທາງແຂວງສາລະວັນ. ກໍຖືວ່າໜ້າເສຍດາຍໃນມື້ກ່ອນເຈີກັບທາງນ້ຳທາເນາະ ໄປເສຍໃນນາທີສຸດທ້າຍ ກໍເຮັດໃຫ້ເສຍໂອກາດໃນການຄວ້າຄະແນນ. ຖ້າວ່າສາມາດສະເໝີໄດ້ໃນມື້ນັ້ນ ກໍຈະເປັນການລຸ້ນເຂົ້າຮອບໄດ້ໃນເກມນີ້ເລີຍ. ຈັງຫວະນີ້ ສຽບຈັງຫວະນີ້ທາງກູເຊັນ ມະນີງາມ ເປັນຈັ່ງໃດເນາະ ເຫັນ ມີອາການບາດເຈັບໄດ້ບໍ່ເນາະ ທາງກູເຊັນ ມະນີງາມ. ຕ້ອງເອີ້ນແພດສະໜາມເຂົ້າໄປເບິ່ງ. ບັນຍາກາດຢູ່ຂອບສະໜາມກິລາຫຼັກ 16 ກໍຖືວ່າມີຜູ້ຊົມຜູ້ເຊຍ ກອງຊົມກອງເຊຍ ເຂົ້າມາຊົມຈຳນວນຫຼາຍກັນເນາະ. ແຕ່ວ່າແຕ່ລະມື້ນີ້ກໍຈະຫຼາຍ ແຕ່ວ່າສະໜາມທີ່ມີຜູ້ຊົມຜູ້ເຊຍຫຼາຍທີ່ສຸດນີ້ ກໍຈະເປັນທາງສະໜາມກິລາ ມຊ ເນາະ ນັກຮຽນນັກສຶກສາຈາກ ມຊ ນີ້ຖືວ່າເຂົ້າມາຊົມມາເຊຍຫຼາຍ. ແຕ່ວ່າຢູ່ສະໜາມອື່ນກໍມີກັນ. ໂອ້ ຕອນນີ້ມີທັງຜູ້ຫຼິ້ນຈາກສາລະວັນຢູໄນເຕັດຂອງພວກເຮົາເນາະ ຫົວທອງ ໂຊຊິເນາະ ໂຊຊິ ໂຊຊິ ຜູ້ຫຼິ້ນທາງແດນຫຼັງເນາະ ຕົວຫຼັກຂອງທາງສາລະວັນຢູໄນເຕັດ ມື້ນີ້ມາສັງເກດການ. ຖືວ່າການແຂ່ງຂັນໃນຊ່ວງນີ້ກໍຈະເປັນການພັກ ສຳລັບການແຂ່ງຂັນເປັບຊີລາວລີກ 1 ກໍຈະເປັນການພັກ ເອີ້ນວ່າຈະກັບມາເຕະອີກກໍຄື 2026 ເນາະ 2026. ມາຊົມມາເຊຍຢູ່ສະໜາມນີ້ກໍຕ້ອງລະມັດລະວັງອັນໜຶ່ງເນາະ ເພິ່ນວ່າຢ່າມາຜິດຄູ່ເດີ ເພິ່ນວ່າ. ແຕ່ບ່າວຕາກ້ອງນີ້ຊູມດີແທ້ໆ ບ່າວຕາກ້ອງນີ້. ມາລຸ້ນກັນຕໍ່ທີ່ຈັງຫວະຟຣີຄິກ ຈັງຫວະນີ້ຂອງທາງແຂວງສາລະວັນ ມາເບິ່ງວ່າຈະເປັນທາງຈອດເທບຮຸ່ງເຮືອງຈະເປັນຄົນເປີດຟຣີຄິກ. ຖືວ່າໄລຍະນີ້ຈອດເທບຮຸ່ງເຮືອງຂໍສັດ ບານຈັງຫວະນີ້ ຖືວ່າບໍລິສຸດໄດ້ມຸມເລີຍເນາະ ບໍ່ໄດ້ນ້ຳໜັກ. ຖືວ່າສົງໄສເລົ່າສູດຜິດກັນເນາະ ບັງສູດບັງສອງກັບບັງສາມນີ້ຄົນລະສູດກັນລະ. ບານຍັງຢູ່ທີ່ແຂວງວຽງຈັນ ແຂວງວຽງຈັນໂຍນຍາວປ່ຽນເບື້ອງມາທາງຕາວັນ ຕາວັນ ຕາວັນ ຕາວັນຈີ່ຂຶ້ນມາທາງປີກຊ້າຍໃຫ້ທາງໝາຍເລກ 14 ຄົງສະຫວັນ ຄົງສະຫວັນເອົາບານໄວ້ໄດ້ ຄົງສະຫວັນຫຼອກຫຼໍ່ຄົງສະຫວັນຈີ່ເຂົ້າໄປ ຈີ່ເຂົ້າໄປ ເຂົ້າໄປທາງແດນກາງ. ໂອ້ໂຫ ຍັງໄດ້ບານ ລາກບານຍາວເກີນໄປເນາະ ທາງຄົງສະຫວັນ ຈາກທີ່ຈະໄດ້ປຽບເນາະ ລາກເຂົ້າມາທາງແດນກາງ ເປັນເສຍປຽບ ເປັນເສຍການຄອງບານໃຫ້ກັບທາງສາລະວັນ. ຈະເປັນສົມຍົງໄດ້ບໍ່? ສົມຍົງນີ້ກໍເປັນລູກຫຼານສາລະວັນເຮົາເອງເນາະ ທີ່ວ່າມີຜົນງານໃນການຫຼິ້ນຢູ່ໃນສາລະວັນນີ້ຫຼາຍເລີຍ ເອີ້ນວ່າຫຼາຍສະໄໝເລີຍ. ເພິ່ນເອົາແທງຂຶ້ນໄປໃຫ້ກັບທະນາກອນ ທະນາກອນ ໂອ້ໂຫ ທະນາກອນ ສາມາດເອີ້ນເປັນບານຟາວໄດ້ເນາະ ທະນາກອນ. ກຳມະການໃຫ້ເປັນບານຟາວ ເປັນຟຣີຄິກຂອງທາງແຂວງສາລະວັນ. ເອົາ ທາງໂດຣາ ເພັງວິໄລນີ້ ໂອ້ໂຫ ສັ່ງການເລີຍຕອນນີ້. ຕ້ອງຂໍອະໄພເນາະ ຕອນນີ້ມີຝົນຕົກແລ້ວ ຕອນນີ້ມີຝົນຍ້ອຍແລ້ວ ທາງທີມງານດຽວຊິໄດ້ເກຍ. ໂອ້ຍ ກຳລັງຖ່າຍມ່ວນເນາະ ກຳລັງຖ່າຍມ່ວນ. ເອົາແປັບໜຶ່ງ ດຽວເບິ່ງລູກນີ້ກ່ອນ. ຕອນນີ້ເລີ່ມມີຝົນມາແລ້ວເນາະ ເລີ່ມມີຝົນມາແລ້ວ. ທາງທີມງານເຮົາບາງຄັ້ງຊິໄດ້ຫອບເຄື່ອງ ບາງຄັ້ງກໍຊິໄດ້ປິດຖ່າຍທອດສົດຄືກັນເນາະ ຖ້າວ່າຝົນຕົກແຮງ. ອັນນີ້ແຈ້ງໄວ້ໃຫ້ຊາບກ່ອນເນາະ ຕອນນີ້ ເບິ່ງລົມເບິ່ງຫຍັງມາພຸ້ນເນາະ. ໂອ້ໂຫ ທາງທີມງານເຮົາເລີ່ມຍ້າຍແລ້ວ ຍ້າຍເຄື່ອງແລ້ວ. ເອົາເບິ່ງຟຣີຄິກຈັງຫວະນີ້ຂອງທາງສາລະວັນ ໂຍນເຂົ້າໄປ ໂອ້ໂຫ ຍັງບອກ ໂມ່ງເຂົ້າໄປທາງມືຂອງທາງໂດຣາ ຈະໂຕ້ກັບ. ດຽວທາງທີມງານເຮົາຂໍອະນຸຍາດຈັດໂຕະຈັດຕັ່ງໃໝ່ກ່ອນເນາະ ຕອນນີ້ຝົນຕົກແລ້ວ. ຄົນນີ້ກໍກັນຝົນໄດ້ຢູ່ ແຕ່ວ່າເຄື່ອງມືນີ້ກັນບໍ່ໄດ້ຈັກອັນເດ້ນີ້. ຂ້ອຍພະຍາຍາມເຂົ້າຫາລາຊາສະປອດ ອັນເຈົ້າຖ່າຍທອດເຂົ້າໄປບໍ່? ເຂົ້າໄດ້ເດ້ ຖ່າຍໄດ້ເດ້. ຖ່າຍໄດ້ເດ້. ມັນຖ່າຍຊ້າໜ້ອຍໜຶ່ງ. ເຮົາຖ່າຍຊ້າໜ້ອຍໜຶ່ງ ອິນເຕີເນັດຫາກໍມາ. ຍອດໂຕເຂົາກັນນະ. ອັນນີ້ຄືຈະໄດ້ເງິນເລີຍ. ໄດ້ຢູ່ນີ້ ຂໍໂທດ. ເພາະວ່າມັນຍັງໄດ້ຢູ່ ກັບໄທເພິ່ນ. ໂອ້ ສະບາຍດີ ເພິ່ນວ່າທາງສາລະວັນຝົນຕົກເນາະ ຢູ່ທາງວຽງຈັນນີ້ຍັງບໍ່ຕົກຈັກມື້ເນາະ ແຕ່ມາ ແຕ່ວ່າມີແຕ່ຂູ່ເລີຍຢູ່ ເບິ່ງວ່າຕອນນີ້ເທວະດາຊິເອົາແທ້ຫຼືເອົາຈິງບໍ່. ເລີ່ມຄຶ້ມເລີ່ມຫຍັງມາແລ້ວ ແຕ່ວ່າເອີ້ນວ່າມີຍ້ອຍໜ້ອຍໜຶ່ງເນາະ ແຕ່ວ່າຍັງບໍ່ທັນໄດ້ຕົກ ເພາະວ່າຢູ່ທີ່